ສຳບາຍດີພີ່ນ້ອງ ນ້ຳໝອກກຳລັງລົງແຮງເດີພີ່ນ້ອງເດີ. ຫິມະໄປຈັ່ງຊັ້ນກະມີນ້ຳໝອກ. ຕອນນີ້ຕອນບ່າຍເວລາ 16 ນາລິກາພີ່ນ້ອງ. ໝາຍຄວາມວ່າມັນກະຕົກແຕ່ເຊົ້າພຸ້ນແຫຼະ ຕົກຕັ້ງໝ່ອງ 8 ນາລິກາຕອນເຊົ້າ ດຽວນີ້ກະ 16 ນາລິກາແລ້ວ ກະ 8 ຊົ່ວໂມງແລ້ວມັນຕົກພີ່ນ້ອງ. ຫາກຕອນເຊົ້າຕົກບໍ່ຫຼາຍ ດຽວນີ້ກະເລີ່ມແລ້ວ ເລີ່ມແລ້ວ ເລີ່ມໜັກ ຕົກແຮງວ່າຈັ່ງຊັ້ນຊະ. ຢູ່ເທິງໜ້າດິນເຮົານີ້ໄດ້ແລ້ວ 4-5 ນິ້ວເລີຍເດີ 4-5 ນິ້ວແລ້ວ ນີ້ມັນກະຊິຕົກຮອດມື້ເຊົ້າພຸ້ນລະ. ເພາະເພິ່ນກາກັນເດ້ພີ່ນ້ອງ ໝາຍຄວາມວ່າ ແຕ່ກີ້ວ່າ 6 ນິ້ວຫາ 10 ນິ້ວ ບາດນີ້ບໍ່ແມ່ນແລ້ວ 6 ນິ້ວຫາ 12 13 ນິ້ວແລ້ວ. ນຳຫົນທາງເຮົາໄຄຢູ່ດອກ ເພາະວ່າເພິ່ນ ມັນກາງເວັນເພິ່ນເຫັນບໍ່ ຫຼືວ່າແນວໃດ ເພິ່ນເອົາອັນນັ້ນ ລົດມາໄຖນະພີ່ນ້ອງ ໄຖອອກແນວຖະໜົນຫົນທາງ ໄຖອອກໄປ ບາງເທື່ອເພິ່ນກະເອົາເກືອມາຫວາດມາໂຮຍ ໃຫ້ມັນເປື່ອຍຫັ້ນນະ. ຫຼາຍຄົນກະບໍ່ໄດ້ໄປວຽກໄປງານ ໂຮງຮຽນຄືວ່າແຫຼະ ປິດເບິດແຫຼະພີ່ນ້ອງ ໃນເທດສະບານນະຄອນນິວຢອກເຮົາປິດເບິດ. ເດັກນ້ອຍບໍ່ໄດ້ໄປໂຮງຮຽນລະ. ມາຖ່າຍພີ່ນ້ອງໄດ້ເຫັນນຳ ມື້ເຊົ້າບັດນີ້ຊິຖ່າຍເບິ່ງໃໝ່ອີກ ບັດມັນເຊົາຕົກເນາະພີ່ນ້ອງເນາະ. ຕອນນັ້ນລຸງທະວັນຊິລົງໄປອັນ ກວາດໄປໄຖ ໄປສວນອອກ ເອົາອັນເຄື່ອງຈັກມາໄຖມັນອອກພີ່ນ້ອງ ມື້ເຊົ້າ. ດຽວນີ້ລົງໄປໄຖບໍ່ທັນໄດ້ດອກ ໄຖກະບໍ່ໄດ້ຫຍັງດອກ ເພາະມັນຍັງຊິລົງມາຢູ່ເດ້ພີ່ນ້ອງ. ດັ່ງນັ້ນໝາຍຄວາມວ່າປ່ອຍມັນລົງມາເລື້ອຍໆ. ຄວາມຈິງດຽວນີ້ກະຍັງລົງບໍ່ໜາເດີ ລົງທຳມະດາ ເພາະມັນລົງໜາອີ່ຫຼີ ໝາຍຄວາມວ່າຊົ່ວໂມງໜຶ່ງມັນນັ້ນ ໄດ້ຮອດ 1 ຫາ 3 ນິ້ວພຸ້ນເດ້ພີ່ນ້ອງ ຊົ່ວໂມງດຽວເດີ. ລົດທີ່ໄປມາແລ່ນຢູ່ດຽວນີ້ກະມີຄວາມຈຳເປັນແຫຼະ ຈັ່ງອອກເຮືອນເນາະພີ່ນ້ອງເນາະ. ເພາະວ່າຫຍັງ ເພາະວ່າເຮົາຊິແລ່ນໄປ ແລ່ນໄປເຮັດຫຍັງ ບັດມັນນັ້ນນະ ລົດຕາຍເດ້ ວ່າຈັ່ງຊັ້ນຊະ ລົດມີບັນຫາ ເຈົ້າຊິຮ້ອງໃຜເນາະພີ່ນ້ອງເນາະ. ຫັ້ນ ເຫັນລົດຕຳຫຼວດ ຍາດຕຳຫຼວດ ສຳບາຍດີ. ໂອເຄເດີພີ່ນ້ອງເດີ ນັ້ນລະ ຖ່າຍພີ່ນ້ອງທາງເມືອງລາວເຮົາໄດ້ເຫັນນຳ. ມື້ອື່ນເຊົ້າຈັ່ງຊິຖ່າຍເບິ່ງໃໝ່ອີກ ພົບກັນໃໝ່ ສຳບາຍດີ.